ກະສິກຳບໍ່ພຽງແຕ່ເປັນອາຊີບ, ແຕ່ເປັນວິທະຍາສາດທີ່ພັດທະນາຕະຫຼອດເວລາ. ສະບາຍດີທຸກໆທ່ານ, ຍິນດີຕ້ອນຮັບສູ່ຄະນະກະເສດສາດ ມະຫາວິທະຍາໄລແຫ່ງຊາດ. ສະຖານທີ່ການສຶກສາບໍ່ໄດ້ຢຸດຢູ່ພຽງແຕ່ການປູກຝັງແນວຄວາມຄິດ, ແຕ່ເປັນສູນກາງວິທະຍາສາດ ແລະ ການຄົ້ນຄວ້າ ເພື່ອຮັບປະກັນທາງດ້ານສະບຽງອາຫານຂອງປະເທດເຮົາໃຫ້ມີຄວາມໝັ້ນຄົງ. ພວກເຮົາມີເສັ້ນທາງການສຶກສາທີ່ຄົບວົງຈອນ, ຕັ້ງແຕ່ປະລິນຍາຕີຈົນເຖິງປະລິນຍາເອກ, ເພື່ອສ້າງນັກວິຊາການ ແລະ ບຸກຄະລາກອນທີ່ມີຄຸນນະພາບທາງດ້ານກະສິກຳຮຸ່ນຕໍ່ໆໄປ. ເຊິ່ງລະດັບປະລິນຍາຕີປະກອບດ້ວຍແປດສາຂາ, ເຊິ່ງເປັນການຮຽນຮູ້ທີ່ຕອບໂຈດຕໍ່ຄວາມຕ້ອງການຂອງເສດຖະກິດສັງຄົມລາວ ແລະ ແທດເໝາະກັບການພັດທະນາປະເທດຊາດ. ໜຶ່ງ ສາຂາການປູກຝັງ, ສອງ ສາຂາການປ້ອງກັນພືດ, ສາມ ສາຂາການລ້ຽງສັດ, ສີ່ ສາຂາການປະມົງ, ຫ້າ ສາຂາເສດຖະກິດຊົນນະບົດ ແລະ ເຕັກໂນໂລຊີອາຫານ, ຫົກ ສາຂາສັດຕະວະແພດ, ເຈັດ ສາຂາວິທະຍາສາດເຕັກໂນໂລຊີການຜະລິດງົວນົມ, ແປດ ສາຂາວິທະຍາສາດດິນ. ສະນັ້ນ, ແຕ່ລະສາຂາເຮົາຮຽນຮູ້ກ່ຽວກັບຫຍັງ ແລະ ປະກອບອາຊີບຫຍັງໄດ້ແດ່? ສາຂາການປູກຝັງແມ່ນຮຽນຮູ້ກ່ຽວກັບການເພີ່ມຜົນຜະລິດດ້ວຍເຕັກໂນໂລຊີ, ປັບປຸງພືດ ແລະ ການປັບປຸງດິນ. ສາມາດປະກອບອາຊີບເປັນຜູ້ຈັດການຟາມກະສິກຳ, ເປັນຜູ້ປະກອບການດ້ານກະສິກຳ, ເປັນນັກວິຊາການພືດພັນ ແລະ ເປັນນັກຄົ້ນຄວ້າວິໄຈດ້ານການຜະລິດພືດ. ສາຂາການປ້ອງກັນພືດ ແມ່ນຮຽນກ່ຽວກັບການປົກປ້ອງພືດຈາກພະຍາດພືດ ຫຼື ສັດຕູພືດ ໂດຍເຕັກນິກວິທະຍາສາດ ແລະ ວິທີທີ່ປອດໄພ. ສາມາດປະກອບອາຊີບເປັນນັກວິທະຍາສາດປ້ອງກັນພືດ, ເປັນວິຊາການພືດ ແລະ ທີ່ປຶກສາກະສິກຳພືດອື່ນໆ. ສາຂາການລ້ຽງສັດ ແມ່ນຮຽນຮູ້ກ່ຽວກັບການພັດທະນາສາຍພັນສັດໃຫ້ມີຄຸນນະພາບ ແລະ ໂພຊະນາການສັດທີ່ມີຄຸນນະພາບສູງ ແລະ ສ້າງຄຸນນະພາບຜະລິດຕະພັນຊີ້ນສັດໃຫ້ມີມາດຕະຖານ. ສາມາດປະກອບອາຊີບເປັນຜູ້ຈັດການຟາມອຸດສາຫະກຳ, ເປັນເຈົ້າຂອງກິດຈະການ ຫຼື ຟາມລ້ຽງສັດ, ເປັນນັກຄົ້ນຄວ້າອາຫານສັດ ແລະ ສາຍພັນສັດ. ສາຂາການປະມົງ ແມ່ນຮຽນຮູ້ກ່ຽວກັບການລ້ຽງສັດນ້ຳແບບຄົບວົງຈອນ ແລະ ອະນຸລັກຊັບພະຍາກອນສັດນ້ຳ. ສາມາດປະກອບອາຊີບເປັນນັກວິໄຈສັດນ້ຳ, ເປັນນັກວິຊາການປະມົງ ແລະ ເປັນຜູ້ປະກອບການຟາມສັດນ້ຳທຸກຊະນິດ. ສາຂາເສດຖະກິດຊົນນະບົດ ແລະ ເຕັກໂນໂລຊີອາຫານ ແມ່ນຮຽນຮູ້ການເຊື່ອມຕໍ່ຟາມສູ່ຕະຫຼາດ, ປຸງແຕ່ງຜະລິດຕະພັນຈາກກະສິກຳ ແລະ ການສ້າງມູນຄ່າເພີ່ມໃຫ້ຜົນຜະລິດກະສິກຳໃຫ້ມີຄຸນນະພາບ ແລະ ມີຜົນໄດ້ຮັບສູງ. ສາມາດປະກອບອາຊີບເປັນນັກຄົ້ນຄວ້າໂພຊະນາການອາຫານ, ວິຊາການແປຮູບຜະລິດຕະພັນກະສິກຳ ແລະ ເປັນເຈົ້າຂອງກິດຈະການແປຮູບຜະລິດຕະພັນຈາກກະສິກຳ. ສາຂາສັດຕະວະແພດ ແມ່ນຮຽນຮູ້ສູ່ການເປັນທ່ານໝໍປິ່ນປົວສັດທຸກຊະນິດ, ການຈັດການຟາມ, ວິຊາການຟາມ ແລະ ການປ້ອງກັນພະຍາດທີ່ຕິດຕໍ່ຈາກສັດສູ່ຄົນ. ສາມາດປະກອບອາຊີບເປັນວິຊາການສັດຕະວະແພດ, ເປັນທ່ານໝໍສັດຕະວະແພດ, ເປັນເຈົ້າຂອງກິດຈະການຄລີນິກ ຫຼື ໂຮງໝໍສັດຕະວະແພດ, ເປັນນັກຄົ້ນຄວ້າວິໄຈສຸຂະພາບສັດ ແລະ ຄຸ້ມຄອງຄວາມປອດໄພຂອງອາຫານຈາກສັດ. ສາຂາວິທະຍາສາດເຕັກໂນໂລຊີການຜະລິດງົວນົມ ແມ່ນຮຽນຮູ້ການສ້າງຄວາມໝັ້ນຄົງທາງດ້ານໂພຊະນາການ ຜ່ານການຜະລິດນົມທີ່ມີມາດຕະຖານ. ສາມາດປະກອບອາຊີບເປັນນັກວິຊາການ, ຜູ້ຈັດການຟາມງົວນົມ ແລະ ເປັນນັກວິໄຈດ້ານງົວນົມ. ສາຂາວິທະຍາສາດດິນ ແມ່ນຮຽນຮູ້ການເປັນນັກວິທະຍາສາດດິນ, ຄືຜູ້ກຳນົດອະນາຄົດດິນ, ຮຽນຮູ້ການປັບປຸງດິນທີ່ເສື່ອມໂຊມ ແລະ ການຄຸ້ມຄອງຊັບພະຍາກອນດິນແບບຍືນຍົງ. ສາມາດປະກອບອາຊີບເປັນວິຊາການ, ຜູ້ຈັດການຟາມກະສິກຳ, ເປັນນັກວິໄຈດິນ ແລະ ນັກພັດທະນາອາຫານພືດ. ນອກນັ້ນ, ຄະນະກະເສດສາດບໍ່ໄດ້ຢຸດພຽງແຕ່ປະລິນຍາຕີ, ພວກເຮົາຍັງມີໂຄງການສຶກສາຕໍ່ຍອດລະດັບປະລິນຍາໂທ ແລະ ປະລິນຍາເອກ. ລະດັບປະລິນຍາໂທ ເຈາະເລິກດ້ານຄຸ້ມຄອງຊັບພະຍາກອນກະສິກຳແບບຍືນຍົງ, ວິທະຍາສາດການປູກຝັງ, ວິທະຍາສາດສັດ, ລວມທັງຄວາມທ້າທາຍໃໝ່ເຊັ່ນ ການພັດທະນາເຂດສ້າງເຂື່ອນໄຟຟ້າພະລັງນ້ຳ ແລະ ວິທະຍາສາດສັດຕະວະແພດ ແລະ ລະດັບປະລິນຍາເອກ ແມ່ນສຸມໃສ່ການຄົ້ນຄວ້າລະດັບສູງທາງດ້ານວິທະຍາສາດກະສິກຳ ເພື່ອໃຫ້ກາຍເປັນຜູ້ຊ່ຽວຊານສະເພາະດ້ານ, ຜູ້ນຳພາການຄົ້ນຄວ້າລະດັບຊາດ ແລະ ສາກົນ. ການຮຽນທີ່ກະເສດສາດບໍ່ພຽງແຕ່ຮຽນຮູ້ໃນຫ້ອງຮຽນເທົ່ານັ້ນ, ແຕ່ພວກເຮົາຍັງມີການປະຕິບັດຕົວຈິງຢູ່ຟາມ ແລະ ພື້ນທີ່ກະສິກຳ, ມີຫ້ອງທົດລອງ ແລະ ສິ່ງອຳນວຍຄວາມສະດວກທີ່ທັນສະໄໝ, ມີໂຮງໝໍປິ່ນປົວສັດເພື່ອບໍລິການສັງຄົມ ແລະ ເປັນບ່ອນຝຶກທັກສະຂອງນັກສຶກສາ, ມີການຮ່ວມມືກັບຕ່າງປະເທດເພື່ອແລກປ່ຽນບົດຮຽນ ແລະ ໂຄງການຄົ້ນຄວ້າວິທະຍາສາດ. ກະເສດບໍ່ແມ່ນທາງເລືອກ, ແຕ່ເປັນສິ່ງທີ່ຈຳເປັນຕໍ່ປະເທດຊາດ ແລະ ການພັດທະນາເສດຖະກິດສັງຄົມ. ຖ້າບໍ່ມີການກະເສດ, ພວກເຮົາຈະບໍ່ມີສະບຽງອາຫານທີ່ໝັ້ນຄົງເພື່ອດຳລົງຊີບ. ສະນັ້ນ, ຈົ່ງມາຮ່ວມກັນສ້າງຄວາມໝັ້ນຄົງສະບຽງອາຫານໃຫ້ແກ່ປາກທ້ອງ ແລະ ປະເທດຂອງພວກເຮົາ. ຂໍຂອບໃຈ.